ໄດ້ແລ້ວ ມາກິນ. ງອບ ງອບ. ສະບາຍດີເນາະ, ມື້ນີ້ຊິພາມາກິນໝີ່. ນີ້ກໍຄືອຸປະກອນ ອຸປະກອນການ ອຸປະກອນຕົ້ມໝີ່ ຕົ້ມໝີ່ແບບໃໝ່ ຕົ້ມໝີ່ແບບສ່ຽງຕາຍວ່າຊັ້ນ. ດຽວເຮົາມາເລີ່ມກັນເລີຍ ມາເລີ່ມວິທີການຕົ້ມໝີ່ ເຮັດຈັ່ງໃດ ມັນບໍ່ມີໝໍ້ກະທະ. ການແກ້ໄຂທີ່ວ່າໃຜຢາກກິນຕົ້ມໝີ່ ຕົ້ມໝີ່ແລ້ວບໍ່ມີໝໍ້ກະທະ ເຮົາກໍສາມາດຕົ້ມໄດ້ເນາະ ໂດຍໃຊ້ສາຍໄຟສາຍດຽວຈັ່ງຊີ້ເນາະ. ຄລິບນີ້ລະແມ່ນ ຖ້າວ່າໃຜບໍ່ຢາກຕາຍເນາະ ຖ້າຮັກຊີວິດ ຢ່າຄິດເຮັດແບບຊີ້ເດັດຂາດ. ໃສ່ເຄື່ອງປຸງກ່ອນ. ຫອມ ຫອມ. ໂອ້ ຢູ່ລາວບໍ່ເປັນເນາະ ລາວບໍ່ເປັນ ກິນດີໆບໍ່ມັກ ມັກກິນແບບສ່ຽງຕາຍ. ຜູ້ໃດທີ່ໄດ້ເບິ່ງແລ້ວກຳລັງຄິດວ່າຊິມາດ່າກູ ຢ່າເດີ ຢ່າຊິດ່າກູເດີ. ຖ້າບໍ່ຢາກເບິ່ງກໍບໍ່ຕ້ອງເບິ່ງ. ນີ້ໃສ່ເຂົ້າໄປ ບຸ້ງໃສ່ເຂົ້າໄປ. ນີ້ເນາະ ຂັ້ນຕອນສຳຄັນເນາະ ຖ້າເບິ່ງວ່າໝີ່ຊິສຸກໄດ້ຈັ່ງໃດ ມາເບິ່ງເລີຍ. ສຽບ ກິນໝີ່ແບບສ່ຽງຕາຍ ບໍ່ແນະນຳໃຫ້ເຮັດເດີແບບຊີ້ເດີ ເພາະວ່າມັນອັນຕະລາຍສຳລັບທຸກຄົນຫັ້ນແຫຼະ. ໃສ່ນ້ຳ ໃສ່ນ້ຳເຂົ້າໄປ. ໃສ່ເຂົ້າໄປອີກ. ເອົາແລ້ວບັດນີ້ ກຽມເອົາແລ້ວບັດນີ້ເດີ ກຽມເບິ່ງເລີຍເນາະວ່າມັນຊິໃຊ້ໄດ້ບໍ່ ມັນຊິເປັນກິນບໍ່ ຫຼືວ່າມັນຊິສຸກບໍ່. ນີ້ເນາະ ເນາະ ປັກໄຟເນາະ ສຽບເນາະ ດຽວຊິເປີດໄຟເນາະ. ກູບໍ່ຢ້ານພວກກູຫວາ. ພົ່ນແລ້ວ ພົ່ນແລ້ວ ເຫັນບໍ່? ໄວໆ ໄວໆ ຈັບເວລາເນາະ 2 ນາທີ. ອໍ ກົດໄວຂະໜາດ. ນີ້ກໍແມ່ນໃຊ້ໄດ້ເນາະ ຟົດແລ້ວ. ຖ້າວ່າຜູ້ໃດທີ່ວ່າບໍ່ມີໝໍ້ກະທະ ຄ້ານດັງໄຟຊີ້ນະ ໃຊ້ວິທີນີ້ກໍໄດ້. ດຽວເຮົາຖ້າເບິ່ງກັນວ່າມັນຊິສຸກບໍ່. ໂອ້ ກິ່ນໝາກເຜັດ ຫອມ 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 ຫອມ. ເຫັນບໍ່ ມັນຟົດແລ້ວ ເຫັນບໍ່ ຟົດ. ດຽວຈະເບິ່ງ ໃຫ້ເບິ່ງໃກ້ໆເລີຍ. ເອົາ ຟົດແລ້ວ ຟົດແລ້ວ ຟົດແລ້ວ. ໂອ້ ໃຊ້ໄດ້ຜົນອີ່ຫຼີ ວິທີນີ້ໃຊ້ໄດ້ຜົນ ໃຊ້ໄດ້ຜົນ. ດຽວເບິ່ງກັນເລີຍເນາະ. ເບິ່ງເລີຍ ເບິ່ງເລີຍ ຟົດແທ້ເນາະ ນີ້. ນີ້ເນາະ ຟົດ ເຫັນບໍ່? ສຸກແລ້ວ ສຸກແລ້ວ ສຸກແລ້ວ. ໝົດໄປເລີຍ. ຫອມ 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 ສຸກ ສຸກ ສຸກເລີຍທຸກຄົນ ສຸກ ຜັກກໍສຸກ ໝີ່ກໍສຸກ ສຸກທຸກຢ່າງ. ຫອມໄປໜຶ່ງກ່ອນ ໃສ່ລົງໄປ ກິນໄດ້ ຮຽບຮ້ອຍ. ກິນໄດ້ ກິນໄດ້ທຸກຄົນ ກິນໄດ້ ກິນໄດ້ ຫອມສຸກ ສຸກທຸກຢ່າງ. ສຸດຍອດ ສຸດຍອດທຸກຄົນ ສຸດຍອດເລີຍ. ໃກ້ແລ້ວບາດຊິກິນ. ສຸດຍອດ ສຸດຍອດ. ໂອ້ ກິນບໍ່ເຕ້ ກິນບໍ່? ອັນນີ້ຄືສະຫວັນເລີຍ. ຢາກກິນໝາກ. ພໍ ພໍ ເມື່ອຍ ພໍ. ອໍ.